ວັນທີ 23 ເມສາ 2026 ນີ້ ທີ່ກອງບັນຊາການທະຫານຊາຍແດນກອງທັບປະຊາຊົນລາວ ໄດ້ຈັດພິທີເປີດນຳໃຊ້ກອງບັນຊາການທະຫານຊາຍແດນຢ່າງເປັນທາງການ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຮອງລັດຖະມົນຕີກະຊວງປ້ອງກັນປະເທດ ແລະ ສະຫາຍ ພົນເອກ ຫງວຽນ ເຕີນເກືອງ ກຳມະການສູນກາງພັກ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນຫວຽດນາມ, ຮອງລັດຖະມົນຕີກະຊວງປ້ອງກັນປະເທດສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາສະຫາຍຕາງໜ້າຄະນະນຳຫ້ອງວ່າການສູນກາງພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຄະນະພົວພັນການຕ່າງປະເທດສູນກາງ, ກະຊວງປ້ອງກັນຄວາມສະຫງົບ, ຄະນະຜູ້ແທນກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ຄະນະນຳກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂກທີ່ມີກຽດເຂົ້າຮ່ວມ. ສະຫາຍ ພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ ໄດ້ຂຶ້ນຜ່ານບົດລາຍງານຜົນສຳເລັດການກໍ່ສ້າງກອງບັນຊາການທະຫານຊາຍແດນກອງທັບປະຊາຊົນລາວ. ອີງຕາມຂໍ້ຕົກລົງຂອງກະຊວງປ້ອງກັນປະເທດ, ມອບໝາຍໂຄງການກໍ່ສ້າງສຳນັກງານກອງບັນຊາການທະຫານຊາຍແດນກອງທັບປະຊາຊົນລາວ ໃຫ້ບໍລິສັດ ລາວີນາໂກ 36 ຈຳກັດຜູ້ດຽວ. ອີງຕາມສັນຍາໂຄງການກໍ່ສ້າງສຳນັກງານກອງບັນຊາການທະຫານຊາຍແດນກອງທັບປະຊາຊົນລາວ ລະຫວ່າງກົມທະຫານຊາຍແດນກົມໃຫຍ່ເສນາທິການ ກັບບໍລິສັດ ລາວີນາໂກ 36 ຈຳກັດ ໃນການລົງມືຈັດຕັ້ງປະຕິບັດບັນດາໜ້າວຽກຕ່າງໆຂອງໂຄງການໃນໄລຍະຜ່ານມາຮອດປັດຈຸບັນໄດ້ສຳເລັດ 100 ສ່ວນຮ້ອຍ, ເຊິ່ງອາຄານແບບຖາວອນມີເນື້ອທີ່ທັງໝົດ 3.2 ເຮັກຕາ, ປະກອບມີ ຕຶກອາຄານສຳນັກງານກອງບັນຊາການຫ້າຊັ້ນ ແລະ ສະໂມສອນຈຳນວນໜຶ່ງຫຼັງ, ອາຄານຫ້ອງການ, ໝວດກໍ່ສ້າງ, ໝວດຂົນສົ່ງ, ໝວດສື່ສານ ແລະ ໝວດກົດລັບຈຳນວນສີ່ຫຼັງ, ອາຄານຫ້ອງໝວດສ້ອມແປງຈຳນວນໜຶ່ງຫຼັງ, ອາຄານໂຮງໝໍສອງຊັ້ນໜຶ່ງຫຼັງ, ອາຄານໝວດປ້ອງກັນຈຳນວນໜຶ່ງຫຼັງ, ອາຄານຫໍພັກໂສດ ແລະ ພະນັກງານສອງຊັ້ນຈຳນວນສອງຫຼັງ, ອາຄານສາງອາວຸດຕ່າງໆຈຳນວນສອງຫຼັງ, ອາຄານສາງອຸປະໂພກບໍລິໂພກຈຳນວນສອງຫຼັງ, ເຮືອນຄົວຈຳນວນໜຶ່ງຫຼັງ, ກະລາລົດຂົນສົ່ງຈຳນວນໜຶ່ງຫຼັງ, ກະລາສ້ອມແປງຈຳນວນໜຶ່ງຫຼັງ. ນອກນີ້ຍັງມີປະຕູໂຂງ, ຜາມໄຊ, ເດີ່ນກິລາ, ປ້ຳນ້ຳມັນ, ລະບົບໄຟຟ້າ, ນ້ຳປະປາຄົບຊຸດ, ເຄື່ອງໃຊ້ຫ້ອງການ, ເຟີນີເຈີ ແລະ ອື່ນໆ ຕາມແບບທີ່ກຳນົດ. ພິເສດ, ສະໂມສອນໄດ້ມີການຕິດຕັ້ງໜ້າຈໍ LED, ລວມມູນຄ່າກໍ່ສ້າງທັງໝົດ 12,122,618 ໂດລາສະຫະລັດ. ສະຫາຍ ພົນເອກ ຫງວຽນ ເຕີນເກືອງ ກຳມະການສູນກາງພັກ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນຫວຽດນາມ, ຮອງລັດຖະມົນຕີກະຊວງປ້ອງກັນປະເທດສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຂຶ້ນກ່າວມອບໂຄງການກໍ່ສ້າງຕຶກຫຼັງໃໝ່ ກອງບັນຊາການທະຫານຊາຍແດນກອງທັບປະຊາຊົນລາວ ທີ່ໄດ້ກໍ່ສ້າງສຳເລັດ, ເຊິ່ງສະແດງໃຫ້ເຫັນເຖິງສາຍພົວພັນອັນພິເສດ ແລະ ສະໜິດແໜ້ນລະຫວ່າງສອງຊາດສອງກອງທັບ, ປະຊາຊົນທັງສອງຊາດ ທີ່ສະແດງໃຫ້ເຫັນມິດຕະພາບອັນເປັນມູນເຊື້ອອັນດີງາມ, ທັງເປັນປະຫວັດສາດໜ້າໃໝ່ ເພື່ອເປັນການເສີມຂະຫຍາຍສາຍພົວພັນຫວຽດນາມ-ລາວ, ລາວ-ຫວຽດນາມໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສະຫາຍ ພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຮອງລັດຖະມົນຕີກະຊວງປ້ອງກັນປະເທດ ໄດ້ຂຶ້ນກ່າວຮັບ ແລະ ໄດ້ກ່າວວ່າ ໂຄງການດັ່ງກ່າວເປັນໂຄງການໜຶ່ງທີ່ມີຄວາມໝາຍສຳຄັນທາງປະຫວັດສາດຂອງກອງທັບປະຊາຊົນລາວ, ທັງເປັນນິມິດໝາຍທີ່ດີໃຫ້ແກ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ສອງກອງທັບລາວ-ຫວຽດນາມ. ເວົ້າລວມ, ເວົ້າສະເພາະກໍຄືສອງກອງບັນຊາການທະຫານຊາຍແດນລາວ-ຫວຽດນາມ ໃຫ້ຈະເລີນງອກງາມຍິ່ງໆຂຶ້ນ. ໃນພິທີ, ຄະນະຜູ້ແທນຝ່າຍຫວຽດນາມ ແລະ ລາວ ໄດ້ຂຶ້ນຕັດແຖບຜ້າ ເປີດນຳໃຊ້ຕຶກອາຄານກອງບັນຊາການທະຫານຊາຍແດນກອງທັບປະຊາຊົນລາວຢ່າງເປັນທາງການ.